ໂຕ ເນາະ ທັກທາຍສະບາຍດີເດີ ກຳລັງຫົ່ມຜ້າໃຫ້ອັນໄມ້ຢູ່ທາງນີ້ກໍໄດ້. ໂຕ ເນາະ ໂອ້ ຄືຊິມາຄົບແລ້ວຕາເບິ່ງນີ້ເນາະ. ໂດຍ. ເຮັດຫຍັງອັນນັ້ນ? ນ້ຳຂັງໄວ້ເດ້. ໂອ້ ຈົນແບບລອຍໝົດເລີຍ ໂຕນ້ອຍໆນີ້. ໂອ້ ນ້ຳຫຼາຍເນາະ. ໂທ້ ພີ່ນ້ອງ ເພິ່ນສະນ້ຳອອກກັນຈາກໄມ້ເພິ່ນເນາະ. ຄົບແລ້ວບໍ່ນ້ອງຢູ່ນີ້? ມີຫຍັງມື້ນີ້ມາຍິນດີດີໃຈນຳ. ໂດຍ ຂອບໃຈເດີ ເນາະ. ໂດຍ. ໃນທີ່ສຸດກະຂ່າວດີກໍມີມື້ນີ້ແຫຼະເນາະ. ໂດຍ. ຫຼັງຈາກຄອງຄອຍມານານ ພີ່ນ້ອງເອີຍເນາະ. ໂອ້ຍ ແຕ່ກໍຍັງມີບໍ່ຄົບໄດ໋ ແຕ່ກໍ ເອົ້າ ຍັງບໍ່ຄົບບໍ່? ກໍໄມ້ສາລາເດ້. ໂອ້ ໄມ້ສາລາ. ໂດຍ ແຜ່ນອະນຸຊິງ ແລ້ວກໍບັງກົບ ປະຕູຫຍັງຕ່າງໆ. ພີ່ນ້ອງເອີຍເນາະ ເປີດພາບມາກັບພົບພໍ້ກັບສຽງເພງເນາະ. ມື້ນີ້ເປັນວັນພະຫັດບໍ່ ພີ່ນ້ອງເອີຍເນາະ. ເຫັນຢູ່ໃນໂບດ ເພິ່ນມາລວມກັນຢູ່ ມາຮ້ອງເພງ ພີ່ນ້ອງເອີຍເນາະ. ອວຍພອນພະເຈົ້າເພິ່ນຢູ່ເນາະ. ຕອນນີ້ກະພີ້ແຫຼະ ຕັດພາບມາທາງພີ້ ພີ່ນ້ອງເອີຍເນາະ. ບ່າວຈັນກະຕາມຄຳຮຽກຮ້ອງຕ້ອງການຂອງ FC ຫຼາຍຄູ່ຫຼາຍຄົນເນາະ ວ່າ ໂອ້ຍ ມາຫານ້ອງປັອບນີ້ເດີ ຂຶ້ນໄປແລ້ວກໍໄດ້ ວ່າຊັ້ນພີ່ນ້ອງ. ມື້ນີ້ທາງບ່າວຈັນກະຂຶ້ນມາຮອດເມື່ອກີ້ນີ້ແຫຼະ ພີ່ນ້ອງເອີຍເນາະ. ແວະຫາທາງຄອບຄົວຂອງບ່າວຕະໂລະເພິ່ນ ແລ້ວກະແວະຂຶ້ນມາຫານ້ອງເພິ່ນ ວ່າຊັ້ນຊະ. ມາພີ້ກະພີ້ ພີ່ນ້ອງເອີຍ. ໂຕ ເນາະ ທັກທາຍສະບາຍດີເດີ ກຳລັງຫົ່ມຜ້າໃຫ້ອັນໄມ້ຢູ່ທາງນີ້ກໍໄດ້. ໂຕ ເນາະ ໂອ້ ຄືຊິມາຄົບແລ້ວຕາເບິ່ງນີ້ເນາະ. ໂດຍ. ເຮັດຫຍັງອັນນັ້ນ? ນ້ຳຂັງໄວ້ເດ້. ໂອ້ ຈົນແບບລອຍໝົດເລີຍ ໂຕນ້ອຍໆນີ້. ໂອ້ ນ້ຳຫຼາຍເນາະ. ໂທ້ ພີ່ນ້ອງ ເພິ່ນສະນ້ຳອອກກັນຈາກໄມ້ເພິ່ນເນາະ. ຄົບແລ້ວບໍ່ນ້ອງຢູ່ນີ້? ຄົບແລ້ວ ຕາມສະເຕັບທີ່ສັ່ງໄປເນາະ. ໂດຍ. ໂອ້ ໃນທີ່ສຸດກໍມີມື້ນີ້ ພີ່ນ້ອງເອີຍເນາະ. ນ້ອງປັອບ ພີ່ນ້ອງເອີຍ ສະບາຍດີເດີ ສະບາຍດີເນາະ. ໂອ້ຍ ລົງມາກ່ອນ ລົງມາກ່ອນ ພີ່ນ້ອງເອີຍ. ໂຕ ເນາະ ກະນີ້ກະຊິເປັນການສ້າງອີກຫຼັງໜຶ່ງເດີ ພີ່ນ້ອງເດີເນາະ ທີ່ທີມງານສ້າງຄົນໃໝ່ເນາະ. ເຫັນທາງບ່າວຊຽງເພິ່ນເອົາເບີນຳບ່າວຈັນວ່າຊັ້ນ ຕິດຕໍ່ຊ່າງທີ່ເຮັດເຮືອນນ້ອງຕະໂລະເນາະ. ເພິ່ນມາຄຸຍລາຄາແລ້ວບໍ່? ແມ່ນ ມາຄຸຍລາຄາລຽບຮ້ອຍແລ້ວ. ແລ້ວທາງອ້າຍເພິ່ນກະຊື້ຕະປູມາໃຫ້ແລ້ວມື້ນີ້ນະ. ບ່າວຊຽງບໍ່? ໂດຍ. ພີ່ນ້ອງເອີຍເນາະ ຄ່າຊ່າງເທົ່າໃດ ຄ່າຊ່າງນີ້? ຄ່າຊ່າງຫັ້ນ 25 ລ້ານ. ເປົາ ເນາະ ຫຼັງໃຫຍ່ບໍ່? ເພິ່ນວ່າຫຼັງປະມານເທົ່າໃດ? ແບບໃດເພິ່ນເວົ້ານີ້? ເພິ່ນບອກວ່າ 6 ຄູນ 7 ບໍ່? 6 ຄູນ 7. ໂດຍ. ຊົງດຽວກັນບໍ່ກັບເຮືອນນ້ອງເຂົາໃຈດີ? ໂດຍ. ເອົາແບບນັ້ນເລີຍເນາະ. ໂດຍ. ໂອ້ 25 ລ້ານ. ໂດຍ. ອຸ້ຍ ແຕ່ວ່າເຮືອນນ້ອງອັນໃຈດີກັບເຮືອນນ້ອງອັນວ່າລ້ຽງນັ້ນ ຊ່າງເພິ່ນແພງກວ່າເນາະ. ໂດຍ. 30 ກວ່າລ້ານພຸ້ນ ອັນນັ້ນພີ່ນ້ອງ. ອັນນີ້ຖືວ່າຊ່າງເພິ່ນເອົາຖືກຢູ່ເຮືອນເຈົ້າເນາະ. ບໍ່ຖືກ ແລ້ວກະບໍ່ແພງເກີນໄປ ເນາະ. ໂດຍ. ກະທຳມະດາ ທຳມະດາກາງໆຂອງອັນເຮືອນເຈົ້ານີ້ພີ່ນ້ອງ. ກະທຳມະດາພັງ ແລ້ວກະທຳມະດາເຮັດເນາະ. ແມ່ນ. ຜູ້ເຮັດກະພໍເຮັດ ຜູ້ຈ້າງກະພໍຈ້າງເນາະ. ແມ່ນ. ບ່າວຈັນບອກແລ້ວພີ່ນ້ອງເອີຍເນາະ ຊ່າງທ່ານນີ້ນັ້ນເພິ່ນເອົາບໍ່ແພງປານໃດ ເພິ່ນເອົາໝ່ອງພໍດີເຮັດໂລດເນາະ. ຖ້າປົກກະຕິນີ້ກະ ຄຳວ່າຕໍ່ເພິ່ນກະໄດ້ ແຕ່ວ່າເຮົາຄິດເຫັນວ່າມັນສົມຄວນຢູ່ເນາະ. ແມ່ນ. ມັນກຳລັງໃຫຍ່ເດ້ພີ່ນ້ອງ ກົບໄມ້ກົບຕອກເນາະ. ຄົບເບິດແລ້ວບໍ່ນີ້? ມາຮຽບຮ້ອຍເນາະ. ແມ່ນ. ໃສ ຂໍເປີດເບິ່ງໜ້າເບິ່ງຕາເພິ່ນແດ່. ໂອ້ ນອນຖ້າເດີຈັກມື້ເນາະ ນອນຖ້າຈັກມື້ຈັກມື້ເນາະ. ເຮັດເຮືອນຍາມນີ້ນີ້ກະຢາກມີຂໍ້ເສຍແດ່ ເພາະວ່າໄມ້ມັນປຽກເນາະ. ແມ່ນ. ເຮົາກົບໄມ້ ເລົາໄມ້ມັນກະ ເຮົາເຮັດແໜ້ນໄວ້ຫັ້ນແຫຼະ ບັດເພື່ອຍາມມັນແດດ ມັນຊິຫາວໜ້ອຍໜຶ່ງເນາະ. ເຮັດເຮືອນຍາມໃດກໍຢ່າມັນດອກເນາະ. ອ້າຍຫາກະມາບໍ່? ແມ່ນ. ໂດຍ. ຫາກະມາຮອດນີ້. ໂດຍ. ເນາະ ດຳນາຫາກະແລ້ວ ຍັງບໍ່ແລ້ວຊ້ຳເດ້. ເອົ້າ ນາບ່າວບຸນຍັງຢູ່. ບ່າວບຸນຍັງບໍ່ຂຶ້ນມາບໍ່? ຍັງ. ອໍ ໂດຍ. ບ່າວບຸນເພິ່ນຍັງບໍ່ແລ້ວ. ອໍ ໂດຍ. ເນາະ ບ່າວຈັນແລ້ວກ່ອນ. ໂດຍ. ກະ ບ່າວຈັນເຮັດໄວເນາະ. ເອົ້າ ນາຂ້ອຍຫວ່ານເອົາເນາະ. ໂດຍ. ນາລາວຫຼາຍເດ້. ອໍ ໂດຍ. ເພິ່ນເຮັດນັ້ນນະ ທັງຂອງນາແມ່ແດ່ ແລ້ວກະນາເພິ່ນເອງແດ່. ໂດຍ. ແລ້ວກະນາລຸງເພິ່ນແດ່. ໂດຍ. ສາມພູດພຸ້ນ. ອໍ ເພິ່ນກະເລີຍຫຼາຍ ເພິ່ນເນາະ ໄດ້ເຂົ້າຫຼາຍແລ້ວ ໄດ້ປະມານ 100 200 ພຸ້ນແຫຼະ. ອໍ ໂດຍ. ວ່າຊິ ແຕ່ລະປີອະ? ອໍ ແຕ່ລະປີຫຼາຍເດ້. ແຕ່ນາຂ້ອຍນັ້ນ 30 40 ນາໜ້ອຍເດ້. ໂດຍ. ເນາະ ແຕ່ວ່າກໍຫວ່ານເອົານຳແດ່ປີນີ້ພີ່ນ້ອງເອີຍເນາະ ກໍເລີຍແລ້ວໄວເນາະ. ພໍດີຖືໂອກາດຂຶ້ນມາກ່ອນ. ມື້ນີ້ກັບມື້ອື່ນໜ້າຊິແລ້ວນາ ບ່າວບຸນກໍໄດ້ເນາະ. ກໍຈ້າງເອົາ ພີ່ນ້ອງ ກໍຈ້າງຄົນ. ຄິດວ່າຊິຂຶ້ນມາເອົາຊຸມເຈົ້າພີ້ແຫຼະ ໄປດຳຊ່ອຍ. ອ້າຍ ໄປດຳກໍໄປດຳ ແຕ່ບໍ່ຮູ້ວ່າເຂົ້າອ້າຍຊິລອຍເບິດ. ບໍ່ເຄີຍບໍ່? ບໍ່ເຄີຍ. ຢ້ານລອຍເບິດຕາມກະແສນ້ຳບໍ່ຈັກ ເນາະ. ໂອ້ ບໍ່ເຄີຍດຳນາພີ່ນ້ອງເອີຍ. ນີ້ແຫຼະ ບ່າວຈັນກໍເລີຍຈັ່ງວ່າບໍ່ໄດ້ຂຶ້ນມາເອົາເນາະ ເພາະວ່າມີຫຼາຍຄົນຢູ່ ເພິ່ນວ່າຂຶ້ນໄປເອົາສາວໆແຖວເຊໂປນເດ້ ມາຊ່ອຍວ່າຊັ້ນ. ກະເປັນຢູ່ເນາະ. ໄດ້ຢູ່ບໍ່? ພໍໄດ້ບໍ່? ກໍບໍ່ຮູ້ຄືກັນ ກໍຮຽນເອົາ ວ່າແຕ່ເອົາ. ຢ້ານແຕ່ວ່າມັນພູນອງຢູ່ນັ້ນເນາະ ດຳໄປແລ້ວ ດຽວຂຶ້ນມາ ໂອ້ຍ ປ່ຽນຫູປ່ຽນຫາງຢູ່ແລ້ວແຫຼະເນາະ. ບໍ່ ເຫັນຢູ່ເຂົາເຈົ້າດຳເນາະ. ຮຽນເບິ່ງແຕ່ກໍບໍ່ໄຫວ. ບໍ່ເຄີຍເຮັດຈັກເທື່ອເນາະ. ພີ່ນ້ອງເອີຍ ນ້ອງເພິ່ນເຄີຍເຮັດແຕ່ນຳໄຮ່ເນາະ. ໂດຍ. ນຳເຂົ້າໃນໄຮ່ໃນຫຍັງເຄີຍ. ແມ່ນ. ແຕ່ວ່າດຳນານີ້ບໍ່ເຄີຍເນາະ. ບໍ່ເຄີຍ. ດົກກ້າເດ້? ດົກກ້າກໍບໍ່ເຄີຍ. ແລ້ວກັນບາດ. ກະບໍ່ແປກໄດ໋ພີ່ນ້ອງ ເພາະວ່າຄົນຢູ່ເຂດນີ້ເພິ່ນບໍ່ມີນາເນາະ. ແມ່ນ. ມີແຕ່ໄຮ່ ກັບມັນ. ເຮັດໄຮ່ເຮັດມັນ. ໂດຍ. ຊື້ເຂົ້າເອົາ. ໂດຍ. ຖ້າຜູ້ໃດດຳນາເປັນນີ້ ຊິບໍ່ອຶດເຂົ້າເດ້ ເຂົ້າຊິມີກິນເນາະ. ກະເຮົາບໍ່ມີນາເດ້ ເພາະວ່າແຖວເຮົານີ້ບໍ່ຄ່ອຍເຮັດນາ ເພາະວ່າບໍ່ຄ່ອຍມີດິນເດ້ ດິນແບບ ຄັນເຮັດເຂົ້າຈັ່ງຊີ້ບໍ່ຄ່ອຍໄດ້. ແບບດິນເຮົາມັນ ແບບມັນໄກຈາກນ້ຳ ເນາະ. ມັນເປັນທີ່ນູນເນາະ ທີ່ສູງ ຂັງນ້ຳບໍ່ຢູ່ ພີ່ນ້ອງເອີຍ. ຄືເຮືອນນ້ອງຫຼ້ານ້ອຍນີ້ພີ່ນ້ອງ ຢູ່ບ້ານສະກີພີນນີ້ເນາະ. ເພິ່ນກໍມີສາມສີ່ໄຮ່ ລາວກໍແປງເອົາເບິດເປັນເທົ່າໃດລ້ານລາວເວົ້ານະ ຈັ່ງໄດ້ໄຮ່ສ່ຳນັ້ນນະ ເບິດເກືອບ 40-50 ລ້ານພຸ້ນ. ແປງແລ້ວແປງອີກ ມັນນູນ ມັນບໍ່ໄດ້ເດ້ເນາະ. ແລ້ວກໍລາວກໍໄດ້ນາສີ່ຫ້າໄຮ່ຫັ້ນພີ່ນ້ອງເອີຍເນາະ. ກໍພໍໄດ້ກິນບາດນີ້ ບໍ່ອຶດເຂົ້າເນາະ. ເຈົ້າກໍຊື້ເຂົ້າຕໍ່ໄປເນາະ. ມັນບໍ່ມີນາເນາະ. ແມ່ນ. ດຽວຊ່າງເພິ່ນນັດມື້ໃດຊະນີ້ມາເຮັດ? ອໍ ກະໃຫ້ເຊົາຝົນນີ້ກະຊິເຂົ້າມາເຮັດເລີຍ. ນີ້ເດ້ ມັນເຊົາເດ້ນີ້ເນາະ. ກະຄັນມື້ໃດເຊົາແບບແດດອອກເລີຍເດ້. ນີ້ນະແບບຫາກະເຊົາເນາະ ຝົນຕົກເບິດມື້ເດ້. ມື້ນີ້ກໍເບິດມື້ບໍ່? ແມ່ນ ຫາກະ ໂອ້ ປະມານໜຶ່ງ ແບບປະມານ 2-3 ໂມງນີ້ລະ. ໂອ້ ຊິແມ່ນຂ້ອຍຂຶ້ນມາແລ້ວເຊົາໂລດຝົນນີ້ເນາະ. ມັນຢ້ານຂ້ອຍບໍ່ເນາະ? ເອົາ ຊິຟັງເບິ່ງມື້ອື່ນນີ້ກໍຊິມີແສງແດດກວ່ານີ້ອີກເນາະ. ມື້ຮືກໍມີແສງແດດກວ່ານີ້ ເພາະວ່າພາຍຸລູກນີ້ມັນກໍເລີ່ມຊິເບິດແລ້ວເນາະ. ກໍພໍດີແຫຼະ ມື້ອື່ນມື້ຮືເນາະ ຊ່າງເພິ່ນຊິມາເຮັດ ຕຽມໜຶ້ງເຂົ້າສູ່ເພິ່ນກິນເດີ. ແຕ່ວ່າຊ່າງທີມອ້າຍຫານີ້ ເພິ່ນຊິມີເຂົ້າມາເອງຢູ່. ແມ່ນ. ແຕ່ວ່າເຮົາແຕ່ຫາແຕ່ແນວກັບໃຫ້ເພິ່ນນັ້ນແຫຼະ. ແນວກິນກໍກິນແບບກິນຂອງເຂົາເຈົ້າເອງ ເຂົາເຈົ້າບອກ. ລາວເວົ້າຊັ້ນບໍ່? ແມ່ນ ມື້ໃດເຮົາມີ ເຮົາກໍໃຫ້ແມ່ນບໍ່? ຄືກັບໜໍ່ໄມ້ກໍຄືກັນ ຄັນເຮົາຫາແບບເຮົາໄດ້ຫຼາຍ ເຮົາກໍໃຫ້ອ້າຍເພິ່ນກິນນຳ ເປັນຫຍັງກໍໃຫ້ອ້າຍເພິ່ນກິນນຳ ເນາະ. ແມ່ນ. ສ່ວນຫຼາຍທີ່ວ່າຈັນຈ້າງເຮັດເຮືອນນ້ອງຕະໂລເພິ່ນນັ້ນກໍຊ່າງເອົາມາເອງພີ່ນ້ອງ. ແຕ່ວ່າເຮົາກໍຕາມມາລະຍາດເຮົານັ້ນແຫຼະເນາະ. ແມ່ນ. ເຮົາມີເຮົາກໍຫາແກງສູ່ເພິ່ນກິນເນາະ ເພາະວ່ານ້ອງກໍບໍ່ໄດ້ໄປໃສແລ້ວວ່າຊ່ວງນີ້. ກໍບໍ່ໄດ້ໄປໃສ ຄັນໝົດຝົນ ໂອ້ ບໍ່ຢູ່ເຮືອນຄືກັນ. ເອົ້າ ເປັນຫຍັງ? ໄປເສຍຫາ ເສຍຫຍ້າ. ເອີ ຫຍ້າຂຶ້ນເນາະ. ແມ່ນ ສອງສວນເຕັມ ເບິ່ງສວນຢູ່ເຮືອນ. ໂອ້ ແລ້ວເຮືອນກ່ອນກໍໄຄເນາະ. ໂດຍ. ພໍໄດ້ເບິ່ງຊ່າງ ພໍໄດ້ຫານ້ຳໃສ່ໃຫ້ຊ່າງກິນ. ກະບໍ່ຮູ້ຄືກັນ. ຍາດເອົາເນາະ. ໂດຍ. ຍາດເອົາແລ່ນພຸ້ນແລ່ນພີ້ນຳພີ່ນ້ອງເອີຍ ເພາະວ່າເຮືອນກະເວລາເພິ່ນຂຶ້ນໂຮງຂຶ້ນຮ່າງແລ້ວກະເຮົາກະຕ້ອງເບິ່ງນຳເພິ່ນນີ້ແຫຼະ ນ້ຳໃນເນາະ. ໂດຍ. ນ້ຳນີ້ເອົາມາໃສ ເອົາເຮັດອັນນີ້ໄດ້ກິນ ນ້ຳຊື້ເອົາບໍ່? ເຮົາກະກອງຢູ່ໃນກະຕຸກໃຫຍ່ຫັ້ນເດ້. ຊື້ເອົາ. ບໍ່ ເຮົາໄປຂໍນຳນ້າບ່າວເຮົາກໍໄດ້ ແຕ່ໂຕເຂົາເຈົ້າລັອກຢູ່ເຮືອນນີ້ເດ້ ເຮືອນພໍ່ເຖົ້າ. ໂອ້ ນ້ຳຫຍັງ ນ້ຳພູ ນ້ຳໃດ? ແມ່ນ ນ້ຳປະປານີ້ຄືກັນ ແຕ່ເຂົາເຈົ້າໃຊ້ໂຕເຄື່ອງລັອກນ້ຳຫັ້ນເດ້. ອໍ ເຄື່ອງກັ່ນຕອງ. ໂດຍ ເຮົາກໍຕອງນ້ຳໂຕຫັ້ນ ແລ້ວກໍໃສ່ໃນຕຸກ ແລ້ວກໍຕັ້ງມາໃຫ້ອ້າຍເພິ່ນກິນ. ດີໆ ຊະພີ່ນ້ອງເອີຍ ຈັ່ງບໍ່ໄດ້ຊື້ເນາະ. ໂດຍ. ຈັ່ງບໍ່ໄດ້ຊື້ນ້ຳຊື້ໃນພີ່ນ້ອງເອີຍ. ໂອ້ ມາຮອດກໍບໍ່ມີຫຍັງມາຕ້ອນໄດ໋ນີ້. ໂດຍ. ເນາະ ມີແຕ່ໝີ່ກັບຂະໜົມ. ກໍດີໃຈແລ້ວເຫັນຈຸອ້າຍມາ. ມາຕ້ອນມາຝາກ ໃຈເດີ ເອົາໄວ້ຕົ້ມກິນມື້ແລງ. ໂດຍ. ເນາະ ເອົາແຕ່ໝີ່ໃຫ້ໄປຈັກແຕ່ລະຄົນມາຫາ. ກະດີແລ້ວເນາະ ຄັນບໍ່ມີໝີ່ນີ້ຈັກຊິໄດ້ກິນອີ່ຫຍັງເລີຍ ນອກຈາກໜໍ່ໄມ້ຢ່າງດຽວເລີຍໄດ໋. ເນາະ ເອົາໜໍ່ໄມ້ມາປອກແລ້ວກະຕົ້ມ ແລ້ວກະຂົ້ວໃສ່ກັບໝີ່ແຊບເດ້. ແມ່ນບໍ່? ທຸກຄົນສ່ວນຫຼາຍແກງແລ້ວກະໃສ່ໝີ່ນີ້ໃສ່ນຳກັນ. ແກງໃສ່ໄມ້ ໜໍ່ໄມ້ນະ. ໂດຍ. ໂອ້ ພີ່ນ້ອງ ເອົາເນາະ ກະຍາມນີ້ກະເຫັນແຕ່ໜໍ່ໄມ້ຫັ້ນແຫຼະເນາະ. ແມ່ນ. ເພາະວ່າມັນຫາກິນຍາກໃນຍາມນີ້ພີ່ນ້ອງເອີຍ. ມີແຕ່ໜໍ່ໄມ້ຫຼາຍໆຍາມນີ້ເນາະ ພໍໄດ້ກິນຢູ່ ພໍໄດ້ໄປຫາເນາະ ຕາມຖະໜົນຫົນທາງກໍມີແຕ່ຄົນຂາຍໜໍ່ໄມ້. ໂຕນີ້ຫັ້ນກະຫາໃຫ້ໜໍ່ໄມ້ໃຫ້ບ່າວຕຽງ. ເອົ້າ ບ່າວຕຽງບອກບໍ່? ບໍ່ ທາງອ້າຍເພິ່ນຊິຂຶ້ນມາເດ້ ບາງເທື່ອອ້າຍເພິ່ນຊິແວະມາຫຼິ້ນນຳ. ເພິ່ນມາແລ້ວ ແມ່ນບໍ່? ທາງ ເພິ່ນມາຮອດເຮືອນນ້ອງໄຊຫັ້ນ ເມື່ອກີ້ນີ້ເຫັນຢູ່. ແມ່ນ ເພິ່ນໄປກັບນ້ອງໄຊ ແລ້ວກະຊິໃຫ້ອ້າຍເພິ່ນເອົາເມືອ. ບໍ່ມີຫຍັງດອກ ເພາະວ່າອ້າຍເພິ່ນມາດົນໆເທື່ອໜຶ່ງເດ້ ເນາະ. ໂດຍ. ຄັນຈຸອ້າຍຢາກກິນ ມື້ໜ້ານ້ອງມີນ້ອງຊິຕົ້ມ ແລ້ວກະໃຫ້ຈຸອ້າຍເອົາເມືອ. ໄດ້ໆໆ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເຮັດ ມີແຕ່ຂັ້ນຕອນຕໍ່ໄປກໍມີແຕ່ຫາສູ່ຊົງສູ່ຊ່າງຫັ້ນແຫຼະເນາະ ພວກອ້າຍນີ້ບໍ່ປານຫຍັງດອກເນາະ ຊື້ນຳຖະໜົນຫົນທາງກໍ ໂອ້ ບັກຫຼາຍໆໄດ໋ພີ່ນ້ອງເອີຍ 10 20 ພັນນີ້ກໍສ່ຳຊິກິນເນາະ. ໂດຍ. ມີແຕ່ຫາໜໍ່ມຸນໜໍ່ໄມ້ຕົ້ມສູ່ຊ່າງເນາະ ແຕ່ລະມື້ເດີ. ໂດຍ. ພີ່ນ້ອງ ຟືນໄຟເນາະ ກໍຕ້ອງເອົານຳເຮືອນເຈົ້ານີ້ແຫຼະບາດນີ້ເນາະ. ແມ່ນ. ໂອ້ ເນາະ ດິນດອນເນາະພີ່ນ້ອງເອີຍ ເບິ່ງກ່ອນ. ໂອ້ ມັນຂຶ້ນອີກແລ້ວເນາະ. ໂດຍ. ອີ່ຫຍັງອັນນີ້ ຫົວຂ່າບໍ່? ໂອ້ ຂີ້ໝິ້ນ. ບໍ່ແມ່ນ ຈັກຢາຫຍັງ ເປັນຢາໂຕຂອງເຮືອນບ່ອນນີ້ນີ້ນະ. ເຮົາກໍຂຸດເອົາ ຂຸດອອກໄປເລີຍເນາະ. ໝ່ອງໃດຊິເຮັດແນວໝ່ອງນີ້ແຫຼະເນາະ. ກະເປັນໝ່ອງນີ້ແຫຼະ. ແຕ່ວ່າມັນຈະໃກ້ອັນຕົ້ນໄມ້ໂຕນີ້ແດ່ພີ່ນ້ອງ ກໍບໍ່ເປັນຫຍັງດອກເນາະ. ເອົາຢູ່ໝ່ອງທີ່ບ່າວຈັນຢືນຢູ່ນີ້ແຫຼະ ຍາວໄປພຸ້ນ ທາງຂຶ້ນຢູ່ທາງພຸ້ນເນາະ ທາງພີ້ທາງຫຼັງບ້ານ. ໄວ້ໃຫ້ນ້ອງເພິ່ນປູກໝາກນົງໝາກນັດກິນບາດແຫຼະພີ່ນ້ອງເອີຍ. ອ້າຍ ເຮົາຊິຍ້າຍເຮືອນໂຕນີ້ເອົາໄວ້ບ່ອນນີ້ເດ້. ຄັນເຮົາມີແປ້ນເຊັດກໍໄດ້ ແມ່ນບໍ່? ຄັນເຮົາມີເງິນ ເຮົາຊື້ແປ້ນເຊັດຫັ້ນ ເຮົາກໍປູ ປູພື້ນມັນນະ. ແມ່ນ. ເພາະວ່າເຮົາບໍ່ມີແບບບ່ອນອັນນັ້ນແຫຼະ ບ່ອນຢຽບແລ້ວເດ້ ເພາະວ່າມັນຢາກຫັກເບິດແລ້ວ. ໂອ້ ພາກັນປົບຂຶ້ນມື້ນັ້ນແມ່ນບໍ່? ວ້າ ມັນໝຸ່ນເບິດແລ້ວເນາະ. ໝຸ່ນເບິດ. ຄັນເຮົາຊິແບບໃຫ້ເຂົາຍ້າຍຈາກບ່ອນນີ້ແລ້ວມາຕັ້ງໄວ້ ຊິມ້າງບໍ່ນີ້ ຫຼືວ່າຊິຫາມເອົາ? ຫາມເອົາ ຫາມເອົາເນາະ. ແມ່ນ. ນີ້ເອົາມາຕັ້ງໄວ້ໝ່ອງນີ້ເນາະ. ໂດຍ. ໄວ້ເປັນເຮືອນຄົວເນາະ. ໝ່ອງຈູດຟືນຈູດໄຟເນາະ. ໝ່ອງຢູ່ກຳເພິ່ນເອີ້ນເນາະ ເວລາໄດ້ລູກໄດ້ເຕົ້າ. ດິນເຮົາຊິບໍ່ພຽງອີກ. ຮະ? ດິນເຮົາຊິບໍ່ພຽງອີກ. ມັນກໍບໍ່ພຽງໄດ້ບັດນີ້ເນາະ ກໍເປັນຄົນສອງຕະຫຼົບແລ້ວບັດນີ້ພີ່ນ້ອງເອີຍ. ຊິເຮັດຈັ່ງໃດອີກບັດນີ້ເນາະ. ໂອ້ ເອົ້າ ດຽວຈັ່ງວ່າ ຄ່ອຍວ່າກັນເນາະ ເອົາໂຕເຮືອນແລ້ວກ່ອນເນາະນ້ອງເນາະ. ໂດຍ. ຄາດວ່າໜ້າຊິບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະພີ່ນ້ອງ ຊ່າງເພິ່ນຊິມາເລີ່ມລົງກົບມື ມາແລກໆນີ້ເພິ່ນກໍຊິມາເຊັກເບິ່ງໄມ້ກ່ອນ. ໂດຍ. ມາກົບມາໃສ່ໄມ້ກ່ອນ ຫາຟືນຫາໄຟຕໍ່ໃຫ້ເພິ່ນເດີ. ໂດຍ ເນາະ. ໂອ້ ລາວຖົມໄວ້ຄັກແທ້ອັນນີ້ເນາະ ພີ່ນ້ອງເນາະ. ຫາກະຖົມມາວານນີ້. ຢ້ານຄົນລັກບໍ່? ບໍ່ ຄົນເຫັນວ່າຝົນຕົກຮ່ຳເດ້. ເອີ ຢ້ານມັນໄໝ້ ຢ້ານມັນດອກເນາະ. ໂດຍ. ໃສສະແມ່ໄປໃສເບິດແລ້ວນີ້? ແມ່ໄປລວມ. ໂອ້ ເພິ່ນໄປລວມ. ໂດຍ. ເຈົ້າຄືບໍ່ເຫັນລວມຊະມື້ນີ້? ຂ້ອຍຫາເຮັດກິນ. ຫາກະໜຶ້ງເຂົ້າແລ້ວ ແລ້ວກະອີ່ຫຍັງເກາະ ລ້າງມາໃໝ່. ຖ້າບໍ່ຕຽງມາ. ບໍ່ຕຽງລາວຊິເມືອມື້ນີ້ບໍ່? ກະບໍ່ຮູ້ຄືກັນ. ເອີ ເທື່ອລາວມາຢ້ຽມເນາະ. ໂດຍ ແຕ່ວ່າຍັງບໍ່ໄດ້ຕົ້ມ. ເອີ ເອົາໄວ້ໄປຊັ້ນແລ້ວ ເມືອໃຫ້ລາວເອົາເມືອຕົ້ມຢູ່ເຮືອນເອງ. ໂດຍ ເນາະ. ບາງເທື່ອບໍ່ຕຽງເພິ່ນມາອາດຈະບໍ່ໄດ້ຫຼາຍມື້ເດ້ພີ່ນ້ອງ ເພາະວ່າມື້ນີ້ພະຫັດ ໂອ້ຍ ມື້ອື່ນນີ້ເພິ່ນເມືອ. ໂດຍ. ເພາະຢ່າງລາວນອນກໍລາວນອນມື້ນີ້ນີ້ ເພາະວ່າວັນເສົານະລາວຊິຂ້າມໄປຝັ່ງໄທ. ອໍ ໂດຍ ເນາະ. ວັນພຸດບໍ່ພີ່ນ້ອງ ບໍ່ແມ່ນວັນພຸດ ກັບວັນອາທິດໜຶ່ງສອງເທື່ອນະ. ໂດຍ ເນາະ. ຄືວ່າເຫັນເບົາລີພາແມ່ລາວໄປຕອນນັ້ນນະ ວັນເສົາເນາະ ທຸກໆເສົາຕ້ອງໄປຟອກໄຕຢູ່ໄທນະ. ຢ່າງມື້ອື່ນນີ້ລາວເມືອເນາະ ມື້ນີ້ລາວອາດຈະນອນຢູ່ມື້ແລງນີ້ ຕຽມໄວ້ຝາກລາວກໍໄດ້ຊັ້ນເນາະ. ໂອເຄ ໄປຊັ້ນ ອ້າຍກໍບໍ່ມີຫຍັງ ມື້ນີ້ມາຍິນດີດີໃຈນຳ. ໂດຍ ຂອບໃຈເດີ ເນາະ. ໂດຍ ໃນທີ່ສຸດກະຂ່າວດີກໍມີມື້ນີ້ແຫຼະເນາະ. ໂດຍ ຫຼັງຈາກຄອງຄອຍມານານ ພີ່ນ້ອງເອີຍເນາະ. ໂອ້ຍ ແຕ່ກໍຍັງມີບໍ່ຄົບເດ້ ແຕ່ກໍ ເອົ້າ ຍັງບໍ່ຄົບບໍ່? ກໍໄມ້ຊາລາເດ້. ໂອ້ ໄມ້ຊາລາ. ໂດຍ ແຜ່ນອະນຸຊິງ ແລ້ວກໍບັງກົບ ປະຕູຫຍັງຕ່າງໆ ຍັງສາມຢ່າງນີ້. ໂດຍ ແຕ່ວ່າ ໄມ້ຝາຊາລາ ສັງກະສີເດ້ພີ່ນ້ອງເນາະ ແລ້ວກໍວົງກົບບານເນາະ. ໂດຍ ສາມຢ່າງນີ້ຫຼັກໆເນາະ. ແຕ່ວ່າຄ່າສ້າງນີ້ມີແລ້ວບໍ່? ມີແລ້ວ. ເນາະ ເອີ ເອົາ ກໍຄ່ອຍເປັນຄ່ອຍໄປເນາະ. ໂດຍ ດຽວຈັ່ງວ່າກັນອີກເນາະພີ່ນ້ອງເອີຍເນາະ. ສັງກະສີນີ້ກໍຊິປະມານ 8 ລ້ານນີ້ແຫຼະພີ່ນ້ອງເອີຍ ຕາມທີ່ເຄີຍຊື້ນະ. 7 ລ້ານ 8 ລ້ານນີ້ແຫຼະ. ໂດຍ ແລ້ວກໍຝາເຊີລານີ້ຊິປະມານ ໂອ້ ໜັກແດ່ໂຕນີ້ ຈະປະມານ 10 ກວ່າລ້ານພຸ້ນແຫຼະໂຕນະເນາະ 14 15 ພຸ້ນໄປຈັກເຄື່ອງເນາະ. ເພາະວ່າແຜ່ນລະແສນເດ້ ເພາະວ່າມັນໃຊ້ 100 ກວ່າພຸ້ນ 103 140 ພຸ້ນໄປຈັກ. ໂດຍ ປະມານ 14 ປະມານ 13 ກັບ 14 ລ້ານພຸ້ນແຫຼະເນາະ. ແລ້ວກໍວົງກົບບານປະຕູນີ້ອາດຈະບໍ່ໜັກປານໃດໂຕນີ້ພີ່ນ້ອງ ເພາະວ່າກະໜັກຢູ່ເດ້ ອັນນີ້ກໍໄດ້ເນາະ ບໍ່ໜັກກໍໄດ້. ເອົາ ຈັ່ງໃດກໍດີໃຈນຳເນາະ ໄດ້ເລີ່ມຂັ້ນຕອນທີ່ປຸກຂຶ້ນໄປ ຢ່າງບໍ່ມີຫຍັງໃສ່ກໍຫາ ແນວມາປົກເອົາ ເອີ ຫາອັນ ຝາໄມ້ຮົງໄມ້ເຮ້ຍເອົາເນາະ ໄປບາດແຫຼະ ໄປບາດນີ້ແຫຼະ ເອີ ໄປວັດນີ້ເນາະ. ແມ່ນ ຍາມມັນແດດກະຂາດເບິດພີ່ນ້ອງ ຍາມດົມເນາະ. ໂດຍ ຢ່າງໜ້ອຍກະໄດ້ຕັ້ງເປັນໂຄງເປັນຮ່າງຂຶ້ນກະຈັ່ງເບິ່ງກັນເນາະ. ໂດຍ ເອົ້າ ອ້າຍໄປທາງອື່ນຕໍ່ກ່ອນ. ໂດຍ ຂອບໃຈເດີທີ່ເຂົ້າມາຢ້ຽມມາຢາມນ້ອງ ຂໍໃຫ້ອ້າຍເດີນທາງໄປໃສມາໃສ ຂໍໃຫ້ເດີນທາງປອດໄພເດີ ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ອາຍຸຂວັນຍືນ ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ພະເຈົ້າອວຍພອນເດີ. ຈ້າ ເນາະ ພີ່ນ້ອງເນາະ ກະເຈົ້າຄືກັນແຫຼະພີ່ນ້ອງເອີຍເນາະ ກະຂໍໃຫ້ມີບຸນມີວາສະໜາເນາະ ມີງົບໃນການເຮັດເຮືອນພໍໄວໆເດີ. ອ້າຍກະບໍ່ມີຫຍັງສົມທົບນຳເດ້ພີ່ນ້ອງເອີຍ ມີແຕ່ຄຳເວົ້າຄຳຈານີ້ແຫຼະເນາະ. ດຽວຊິມາສົມທົບແນວຢູ່ແນວກິນຊ່ອຍແລ້ວກັນເນາະ. ໂດຍ ຂອບໃຈເດີ. ໂອ້ ເຮືອນເຈົ້ານີ້ເນາະ ແກ່ນເດັກນ້ອຍແທ້ ຫຼາຍແທ້ນີ້ພີ່ນ້ອງເນາະ. ຂະໜາດເຮືອນຍັງບໍ່ແລ້ວເດ້ນີ້ເນາະ ເຮືອນແລ້ວນີ້ຍັງຊິຫຼາຍເດ້. ໂອ້ຍ ຫຼາຍໆ ເດັກນ້ອຍເນາະ ພີ່ນ້ອງເນາະ. ເອົ້າ ໄປກ່ອນເດີ ເມືອປ່າກ່ອນ. ດຽວເມືອຫາມຸງຍຸບມຸງນອນກ່ອນພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຢູ່ແຕ່ດົນໃດ ບໍ່ໄດ້ມາແຕ່ດົນ ເຈົ້າວ່າມົດແມງຫາມໄປເບິດແລ້ວ ບໍ່ຈັກໝ່ອງນອນກໍໄດ້. ເມືອປັດມາກ່ອນພີ່ນ້ອງເອີຍ ເມືອປັດໃໝ່ກ່ອນເນາະ. ເອົາເນາະ ໂອເຄພີ່ນ້ອງເອີຍ ມື້ນີ້ກໍມີຂ່າວດີ ນ້ອງເພິ່ນກໍໄດ້ເນາະ ຖືວ່າງົບຄ່າສົ່ງຄ່າສ້າງພໍແລ້ວວ່າຊັ້ນພີ່ນ້ອງເອີຍເນາະ. ສະຫຼຸບແລ້ວນີ້ເປັນ 25 ລ້ານເດີພີ່ນ້ອງເນາະ. ສຳລັບເຮືອນຫຼັງນີ້ເນາະ ກໍຖືວ່າ ປະຢັດງົບລົງສົມຄວນເດີຊະພີ່ນ້ອງເອີຍ ຖ້າທຽບກັບທີມງານຊ່າງແຫຼເນາະ. ທາງຊ່າງແຫຼເພິ່ນເທົ່າໃດເກາະ 30 ກວ່າລ້ານພຸ້ນມັ້ງເນາະ ເຮືອນນ້ອງດຽງ ນ້ອງໃຈດີ. ເອົາ ກະບໍ່ພາວ່າກັນພີ່ນ້ອງເອີຍເນາະ. ທາງທີມຊ່າງທີ່ບ່າວຈັນແນະນຳໃຫ້ນີ້ ເຮັດເຮືອນນ້ອງຕະໂລະນີ້ ເພິ່ນເອົາລາຄານີ້ຢູ່ແລ້ວ ບໍ່ໄດ້ວ່າຕັດລາຄາກັນເດ້ ອັນນີ້ພີ່ນ້ອງເອີຍເນາະ ບໍ່ແມ່ນວ່າຕັດຄິວຕັດຫຍັງກັນເດີເນາະ. ເພິ່ນເອົາສ່ຳນີ້ນະເນາະ ຍ່ອມເຍົາເລີຍພີ່ນ້ອງເອີຍ ຕາມທີ່ເຮັດມາເນາະ. ແລ້ວກະງານລະອຽດໄວອີກພີ່ນ້ອງເອີຍເນາະ ໂດຍສະເພາະງານປູນ ໂອ້ ນຽບເນາະ. ເອົາ ໄດ້ຊ່າງຊຸດນີ້ຖືວ່າໂຊກດີຂອງນ້ອງເພິ່ນແຫຼະຊະພີ່ນ້ອງເອີຍເນາະ ທີ່ວ່າໄດ້ຊ່າງເຮືອນນ້ອງຕະໂລະເຮັດເນາະ. ກະເອົາ ລຸ້ນເບິ່ງວ່າຊິງົດຊິງາມສ່ຳໃດເນາະ ຕິດຕາມເດີພີ່ນ້ອງເດີເນາະ. ຄລິບນີ້ທາງບ່າວຈັນຂໍຕົວກ່ອນເນາະ ພໍ້ກັນອີກຄລິບໜ້າແລ້ວກັນພີ່ນ້ອງ. ຄລິບນີ້ສະບາຍດີເດີເນາະ.